ສະບາຍດີພີ່ນ້ອງທຸກທ່ານ, ຍິນດີຕ້ອນຮັບພີ່ນ້ອງເຂົ້າສູ່ລາຍການໃຫ້ກຳລັງໃຈໂດຍພະຄຳຂອງພະເຈົ້າອີກເທື່ອໜຶ່ງ. ພີ່ນ້ອງທີ່ຮັກ, ມື້ນີ້ເຮົາຊິມາສືບຕໍ່ບົດຮຽນທີ່ພວກຂ້ານ້ອຍໄດ້ສອນລົງໃນສີ່ຄລິບຜ່ານມານັ້ນ, ແຕ່ມື້ນີ້ເຮົາຈະມາສືບຕໍ່ຢູ່ໃນ 1 ຕີໂມທຽວ ບົດທີ 5 ຂໍ້ທີ 1 ເຖິງບົດທີ 6 ຂໍ້ທີ 10. ຊຶ່ງຫົວຂໍ້ໃນໂອກາດຕໍ່ໄປທີ່ຈະສຶກສາຮ່ວມກັນຄື ຄຳສອນກ່ຽວກັບກຸ່ມຕ່າງໆໃນຄຣິສຕະຈັກ, ຄຳສອນກ່ຽວກັບກຸ່ມຕ່າງໆໃນຄຣິສຕະຈັກ, ຊຶ່ງເປັນເລື່ອງໜຶ່ງທີ່ເຮົາຈະຕ້ອງໄດ້ສຶກສານຳກັນ. ຂໍເຊີນພີ່ນ້ອງໄດ້ເປີດໃນພະຄຳຂອງພະເຈົ້າຢູ່ໃນ 1 ຕີໂມທຽວ ບົດທີ 5 ຈາກຂໍ້ທີ 1 ເຖິງຂໍ້ທີ 2. ຢ່າກ່າວຕັກເຕືອນຊາຍຜູ້ອາວຸໂສດ້ວຍຖ້ອຍຄຳອັນຮຸນແຮງ, ແຕ່ຈົ່ງຂໍຮ້ອງເພິ່ນເໝືອນດັ່ງເປັນພໍ່. ຈົ່ງປະຕິບັດຕໍ່ພວກຊາຍໜຸ່ມເໝືອນເປັນອ້າຍນ້ອງກັນ ແລະ ພວກຜູ້ຍິງອາວຸໂສເໝືອນດັ່ງເພິ່ນເປັນແມ່ ແລະ ພວກຍິງໜຸ່ມເໝືອນດັ່ງເປັນເອື້ອຍນ້ອງ ດ້ວຍຄວາມບໍລິສຸດໃຈທຸກຢ່າງ. ອາແມນ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນ. ພະເຈົ້າ, ພວກລູກໂມທະນາຂອບຄຸນພະເຈົ້າສຳລັບໂອກາດທີ່ດີ ທີ່ພວກຂ້ານ້ອຍຈະໄດ້ສຶກສາຖ້ອຍຄຳຂອງພະອົງຮ່ວມກັນ. ຂໍພະວິນຍານບໍລິສຸດເຈົ້າຊົງໂຜດນຳໃນໂອກາດຕໍ່ໄປ ໃນພະນາມພະເຢຊູຄຣິດເຈົ້າ. ອາແມນ. ຈາກຄຳພີທີ່ເຮົາໄດ້ອ່ານຜ່ານໄປນັ້ນ, ເຮົາໄດ້ເຫັນເຖິງຫຼັກການສຳຄັນໃນການຢູ່ຮ່ວມກັນໃນສັງຄົມຄຣິສຕຽນໃນຄຣິສຕະຈັກ. ຖ້າເຮົາອ່ານໄປແຕ່ລະຂໍ້, ເຮົາກໍຈະເຫັນວ່າໃນກຸ່ມຄົນຕ່າງໆ, ໄວຕ່າງໆ ທີ່ມີປະສົບປະການ, ທີ່ມີຄວາມເຊື່ອໃນພະເຈົ້າ ບໍ່ໄດ້ພ້ອມດຽວກັນເນາະ, ມາໃນໄລຍະເວລາທີ່ແຕກຕ່າງກັນ. ແຕ່ຢ່າງໃດກໍຕາມ, ເຮົາຈະຢູ່ນຳກັນດ້ວຍຄວາມເປັນນ້ຳໜຶ່ງໃຈດຽວ ແລະ ເຂົ້າອົກເຂົ້າໃຈກັນໄດ້ແນວໃດ? ຈຳເປັນເຮົາຈະຕ້ອງໄດ້ສຶກສາເບິ່ງ. ເຮົາຊິມາເບິ່ງພີ່ນ້ອງ ໃນກຸ່ມທີ່ອາຍຸຕ່າງໆກ່ອນ. ອັນທີໜຶ່ງ ຢູ່ໃນບົດທີ 5 ຂໍ້ທີ 1 ເຖິງຂໍ້ທີ 2. ກຸ່ມອາຍຸຕ່າງໆນີ້ ອາຈານເປົາໂລນີ້ ເພິ່ນໄດ້ເຕືອນຕີໂມທຽວກ່ຽວກັບການໃຊ້ຊີວິດ ແລະ ການສິດສອນກຸ່ມທີ່ມີອາຍຸແຕກຕ່າງກັນ. ພະຄຳພີຂອງພະເຈົ້າບອກວ່າ ກັບຜູ້ອາວຸໂສນີ້ ມັນຈຳເປັນຈະຕ້ອງໄດ້ໃຫ້ກຽດເນາະ, ໃຫ້ກຽດ. ຄືເຮົາຊິເຕືອນຄົນທີ່ມີປະສົບການຫຼາຍກວ່າແຫຼະພີ່ນ້ອງ, ບໍ່ວ່າຈະເປັນເລື່ອງຄວາມຮູ້, ເລື່ອງຄວາມເຊື່ອ, ເລື່ອງການຮັບໃຊ້ພະເຈົ້າ. ຈຳເປັນຈະຕ້ອງໄດ້ເຕືອນດ້ວຍການໃຫ້ກຽດເນາະພີ່ນ້ອງ. ຖ້າເຮົາໄປເຕືອນເໝືອນເຕືອນຄົນທີ່ອາຍຸນ້ອຍກວ່າເຮົາ ຫຼື ມີປະສົບການນ້ອຍກວ່າເຮົາ, ເຮົາອາດຈະບໍ່ໄດ້ຜົນລັບທີ່ດີເນາະ. ສະນັ້ນຢູ່ໃນພະຄຳຂອງພະເຈົ້ານີ້ເພິ່ນວ່າໃຫ້ເຕືອນຄົນເຫຼົ່ານີ້ນັບຖືເໝືອນກັບເຂົາເປັນພໍ່ເນາະ. ສະນັ້ນໃຫ້ຂໍຮ້ອງເນາະ. ກ່ຽວກັບເລື່ອງນີ້ ໝາຍຄວາມວ່າການເຕືອນນີ້ຈຳເປັນຈະຕ້ອງໄດ້ມີການຂໍຮ້ອງຢູ່ນີ້ເນາະ. ບໍ່ແມ່ນວ່າດ້ວຍທ່າທີທີ່ແຂງກະດ້າງກັບຜູ້ອາວຸໂສ. ບັດນີ້ເພິ່ນບອກຈັ່ງໃດພີ່ນ້ອງ? ພະຄຳຂອງພະເຈົ້າໃຫ້ກ່າວເຕືອນຜູ້ອາວຸໂສນີ້ດ້ວຍຄວາມອ່ອນນ້ອມເນາະ, ບໍ່ໃຫ້ໃຊ້ຄວາມຮຸນແຮງກັບເພິ່ນ, ແຕ່ຈົ່ງປະຕິບັດຕົນກັບພວກຜູ້ຍິງທີ່ອາວຸໂສກໍເໝືອນກັບເປັນແມ່ ແລະ ສ່ວນຜູ້ຊາຍເນາະ ກໍເໝືອນກັບວ່າເປັນອ້າຍເປັນນ້ອງກັນ. ຖ້າພີ່ນ້ອງເບິ່ງຢູ່ໃນນີ້ ເຮົາຊິເຫັນວ່າເໝືອນມີຄວາມຈິງໃຈນັບຖືກັນແບບຄອບຄົວ ແລະ ສ່ວນຜູ້ຍິງໜຸ່ມກໍໃຫ້ຖືເໝືອນກັບເປັນເອື້ອຍເປັນນ້ອງກັນຢ່າງແທ້ຈິງ ດ້ວຍຄວາມບໍລິສຸດໃຈ ໂດຍບໍ່ຄິດແອບແຝງຢ່າງອື່ນ. ອັນນີ້ຄືຫຼັກການໃນການຢູ່ນຳກັນໃນກຸ່ມທີ່ມີອາຍຸແຕກຕ່າງກັນ. ຫຼາຍຕໍ່ຫຼາຍຄັ້ງໃນຄຣິສຕະຈັກ ລາງເທື່ອເຮົາຄິດວ່າ ເຮົາເປັນຄຣິສຕຽນດ້ວຍກັນ ເຮົາຢາກເວົ້າແນວໃດກໍໄດ້ ເຮັດແນວໃດກໍໄດ້. ອັນນີ້ມັນເວົ້າເລື່ອງທ່າທີ ເວົ້າເລື່ອງວັດທະນະທຳ ແລະ ຄວາມຖືກຕ້ອງຕາມພະຄຳພີດ້ວຍ ພີ່ນ້ອງທີ່ຮັກ. ສະນັ້ນເຮົາຊິເຫັນຢູ່ໃນ 1 ຕີໂມທຽວ ບົດທີ 2 ຢູ່ໃນຂໍ້ທີ 2 ເຖິງຂໍ້ທີ 3 ກໍໄດ້ກ່ຽວຂ້ອງກ່ຽວກັບເລື່ອງນີ້ເຊັ່ນດຽວກັນ ແລະ ບົດທີ 1 ຂໍ້ທີ 5 ບົດທີ 4 ຂໍ້ 12 ກໍໄດ້ສອນໄວ້ເຊັ່ນດຽວກັນ ພີ່ນ້ອງທີ່ຮັກ ວ່າການວາງໂຕລະຫວ່າງ ໜຶ່ງ ຈະເວົ້າກ່ຽວຂ້ອງກັບເລື່ອງອາຍຸ, ສອງ ເວົ້າເລື່ອງເພດເນາະ ວ່າມີຄວາມບໍລິສຸດໃຈແນວໃດເນາະ ຢູ່ໃນລາຍລະອຽດ ພີ່ນ້ອງໄປສຶກສາເບິ່ງຕື່ມຢູ່ຫັ້ນເນາະ ເຮົາກໍຊິເຫັນໃນລາຍລະອຽດ. ເຮົາຊິມາເບິ່ງປະການທີສອງ ປະການທີສອງນີ້ ເຮົາຊິມາເບິ່ງກຸ່ມແມ່ໝ້າຍບາດນີ້ເນາະ ຢູ່ໃນບົດທີ 5 ຂໍ້ທີ 3 ເຖິງຂໍ້ທີ 16. ແນ່ນອນເນາະ ຢູ່ໃນສັງຄົມແຕ່ລະຍຸກແຕ່ລະສະໄໝ ມັນກໍຈະມີທັງແມ່ຮ້າງແມ່ໝ້າຍເນາະ ແຕ່ຢູ່ນີ້ພະຄຳພີໃຊ້ຄຳໂດຍສະເພາະພວກທີ່ເປັນແມ່ໝ້າຍເນາະ ແມ່ໝ້າຍ. ໃນແມ່ໝ້າຍນີ້ ສ່ວນຫຼາຍໃນສັງຄົມສະໄໝນັ້ນກໍຈະ ການດູແລຄອບຄົວສ່ວນຫຼາຍຈະຜ່ານຫົວໜ້າຄອບຄົວຜູ້ເປັນສາມີ. ເມື່ອສາມີຈາກໄປກໍຈະພົບຄວາມຍາກລຳບາກ. ສະນັ້ນໃນສັງຄົມ ໃນຄຣິສຕະຈັກ ຊຸມຊົນຄຣິສຕຽນນີ້ ຄວນປະຕິບັດຕົນຕໍ່ແມ່ໝ້າຍຢ່າງໃດ? ບັດນີ້ມັນກໍຈະມີແມ່ໝ້າຍທີ່ຍັງມີລູກມີຫຼານ ຍັງມີເຫື່ອມີແຮງທີ່ຈະສາມາດທຳມາຫາລ້ຽງຊີບໄດ້ ແຕ່ບາງເທື່ອຄົນເຫຼົ່ານັ້ນກໍບໍ່ໄດ້ໃຊ້ສັກກະຍະພາບທີ່ຕົນມີຢູ່ດູແລຕົວເອງ ກໍເລີຍເຮັດໃຫ້ຄຣິສຕະຈັກນີ້ມີພາລະເພີ່ມຂຶ້ນ. ສະນັ້ນ ຢູ່ໃນນີ້ພະຄຳຂອງພະເຈົ້າໄດ້ແນະນຳແນວໃດເນາະພີ່ນ້ອງ? ເຮົາຊິມາເບິ່ງ. ສະນັ້ນ ຢູ່ໃນຂໍ້ທີ 3 ຂອງບົດທີ 5 ຂໍ້ທີ 3 ນີ້ ເພິ່ນວ່າ ຈົ່ງໃຫ້ຄວາມນັບຖືແກ່ແມ່ໝ້າຍເນາະ ຢ່າງແທ້ຈິງເນາະ. ໝາຍຄວາມວ່າ ໃນຖານະເປັນຄຣິສຕຽນ ລາງເທື່ອນອກເໜືອຈາກເຮົາເບິ່ງແມ່ໝ້າຍ ລາງເທື່ອເປັນໃດພີ່ນ້ອງ? ເປັນຄົນທີ່ບໍ່ຄ່ອຍມີບົດບາດ ຫຼືອາດຈະເບິ່ງຕ່ຳ. ສະນັ້ນ ພີ່ນ້ອງ ເຮົາກໍຕ້ອງເບິ່ງດ້ວຍຄວາມນັບຖື ເຖິງວ່າເຂົາຈະພົບກັບອຸປະສັກຕ່າງໆກໍແລ້ວແຕ່ເນາະ ເຮົາກໍຕ້ອງເບິ່ງວ່າແມ່ໝ້າຍນີ້ມີຄວາມຈິງໃຈ ວ່າບໍ່ມີຜູ້ດູແລແທ້ບໍ່ເນາະ. ອັນນີ້ກໍຕ້ອງໄດ້ເບິ່ງຄຣິສຕະຈັກ. ຢູ່ໃນຂໍ້ທີ 4 ບົດທີ 5 ຂໍ້ທີ 4 ນີ້ບອກວ່າ ແຕ່ຖ້າແມ່ໝ້າຍຜູ້ໃດຫາກມີລູກຫຼານ ກໍໃຫ້ປະຕິບັດທາງດ້ານສາສະໜາ ໃຫ້ດູແລພໍ່ແມ່ຂອງຕົນເນາະ. ພະຄຳຂອງພະເຈົ້າໄດ້ສອນພີ່ນ້ອງ ຜູ້ເປັນລູກເປັນຫຼານເນາະ ຖ້າຫາກວ່າພໍ່ເຖົ້າຈາກໄປ ຫຼືວ່າພໍ່ ຫຼືອາວອາຕ່າງໆເນາະ ພີ່ນ້ອງ ໃນຄອບຄົວເຮົາຈະຕ້ອງຮັບຜິດຊອບ ບໍ່ແມ່ນວ່າ ໂອ້ ແນວໃດກໍຕ້ອງໃຫ້ຄຣິສຕະຈັກເປັນຜູ້ດູແລເບິດ ອັນນັ້ນກໍຄົງຊິຍາກເນາະ. ຕ້ອງຄັດເລືອກຄັກແນ່ວ່າຜູ້ໃດບໍ່ມີຜູ້ດູແລແທ້ໆເນາະ. ພະຄຳພີບອກ ຖ້າມີຜູ້ດູແລກໍຕ້ອງໄດ້ດູແລເນາະ ພີ່ນ້ອງ. ອັນນັ້ນພະຄຳຂອງພະເຈົ້າໄດ້ໃຫ້ຫຼັກການ. ແລະ ຢູ່ໃນຂໍ້ທີ 5 ບອກວ່າ ແມ່ໝ້າຍທີ່ຢູ່ຜູ້ດຽວຖືກປະລະ ຈົ່ງມອບຄວາມຫວັງໄວ້ກັບພະເຈົ້າ ແລະ ສືບຕໍ່ພາວະນາອະທິຖານທັງກາງເວັນ ແລະ ກາງຄືນບໍ່ຂາດເນາະ. ບາງຄົນ ແມ່ໝ້າຍບາງຄົນບໍ່ໄດ້ແຕ່ງງານໃໝ່ ບໍ່ມີລູກຫຼານເນາະ ສະນັ້ນຕ້ອງໃຊ້ເວລາກັບພະເຈົ້າ. ພະຄຳພີແນະນຳ ເພາະວ່າຫຍັງ? ເມື່ອຢູ່ກັບພະເຈົ້າ ໃຊ້ເວລາກັບພະວິນຍານບໍລິສຸດເຈົ້າ ກັບພະຄຳພະເຈົ້າ ຈະພົບສັນຕິສຸກເນາະ ຈະພົບຄຳຕອບທີ່ມາຈາກພະເຈົ້າເນາະ. ບໍ່ໃຫ້ປ່ອຍໂຕໄປຕາມສັງຄົມທົ່ວໆໄປເນາະ ອັນນັ້ນກໍຕ້ອງໄດ້ເປັນແບບຢ່າງຄືກັນ. ສະນັ້ນເຮົາຊິເຫັນເນາະ ຢູ່ໃນພະຄຳຂອງພະເຈົ້າ ຢູ່ໃນກິດຈະການບົດທີ 2 ຂໍ້ທີ 37 ກໍໄດ້ກ່າວໄວ້ເຊັ່ນດຽວກັນ ແລະ ບົດທີ 5 ຂໍ້ 6 ບາດນີ້ ແມ່ນແມ່ໝ້າຍນ້ອຍ ຢ່າປ່ອຍຕົວໄປຕາມຄວາມສະໜຸກສະໜານຂອງໂລກນີ້ ພະຄຳພີວ່າເນາະ. ເຖິງວ່າເຮົາຍັງໜຸ່ມເນາະ ແຕ່ຍັງເປັນແມ່ໝ້າຍຢູ່ໃນຄຣິສຕະຈັກ ກໍບໍ່ຄວນປ່ອຍໂຕໄປຕາມຄວາມສະໜຸກສະໜານຂອງໂລກນີ້ ຫຼິ້ນກິນຟຸມເຟືອຍໄປເນາະ ບໍ່ໄດ້ຮູ້ຈັກວາງໂຕໃຫ້ສົມກັບເປັນລູກຂອງພະເຈົ້າ. ອັນນີ້ພະຄຳພີກໍໄດ້ແນະນຳແນວນັ້ນ ຢູ່ໃນພະທຳໂລມບົດທີ 8 ຂໍ້ທີ 6 ແລະ ຢູ່ໃນລະບຽບພວກເລວີບົດທີ 3 ຂໍ້ທີ 1 ກໍໄດ້ກ່າວໄວ້ຢ່າງຊັດເຈນກ່ຽວກັບເລື່ອງນີ້ເນາະ ພີ່ນ້ອງ. ສະນັ້ນຢູ່ໃນບົດທີ 5 ຂໍ້ທີ 7 ຫາຂໍ້ທີ 8 ສັ່ງແມ່ໝ້າຍໃຫ້ສຳນຶກ ເພິ່ນວ່າໃຫ້ສຳນຶກເຖິງຄຳແນະນຳ ເພື່ອບໍ່ໃຫ້ຖືກຕິຕຽນເນາະ. ຖ້າເຮົາບໍ່ໄດ້ເຮັດຕາມພະຄຳຂອງພະເຈົ້ານີ້ ເຮົາກໍຊິຖືກຕິຕຽນຈາກສັງຄົມ, ພະເຈົ້າກໍຈະເສຍກຽດຜ່ານຊີວິດຂອງເຮົາເນາະ ພີ່ນ້ອງ. ສະນັ້ນນີ້ ພະຄຳຂອງພະເຈົ້າຢູ່ໃນບົດທີ 5 ຂໍ້ທີ 9 ເຖິງຂໍ້ທີ 10 ເດ້ ບັດນີ້ ບອກວ່າ ໃຫ້ຕ້ອນຮັບແຂກດ້ວຍໃຈເຫຼື້ອມໃສ, ເຮັດຕາມຄຸນງາມຄວາມດີ, ໃຫ້ມີຄວາມຖ່ອມຕົວ ແລະ ຖວາຍຕົວຮັບໃຊ້ພະເຈົ້າເປັນຢ່າງດີ. ເຖິງວ່າຊີວິດຂອງເຮົາເປັນແນວໃດກໍຢ່າ, ເຮົາມີຄວາມໂອບເອື້ອອາລີ ຕ້ອນຮັບແຂກຢ່າງດີຢູ່ໃນຄຣິສຕະຈັກ ແລະ ກໍທຸ່ມເທຮັບໃຊ້ພະເຈົ້າຕາມຂອງປະທານ, ຕາມຄວາມສາມາດເນາະ, ບໍ່ໃຫ້ເຮົາຢູ່ໂດດດ່ຽວ. ໂອ້ ເຮົາເປັນແມ່ໝ້າຍແລ້ວ, ເຮົານີ້ບໍ່ຮັບໃຊ້ພະເຈົ້າເນາະ, ມີແຕ່ຄອຍໃຫ້ຄົນອື່ນຮັບໃຊ້ເຮົາຈັ່ງຊີ້ ມັນກໍບໍ່ເໝາະເນາະ ພີ່ນ້ອງ. ເຮົາຕ້ອງເຮັດຕາມເງື່ອນໄຂຄວາມສາມາດ. ສະນັ້ນຢູ່ໃນພະຄຳຂອງພະເຈົ້າ 1 ຕີໂມທຽວບົດທີ 3 ຂໍ້ 12 ກໍໄດ້ບອກໄວ້ເນາະ ແລະ ຕີໂຕບົດທີ 1 ຂໍ້ທີ 6, 1 ຕີໂມທຽວບົດທີ 2 ຂໍ້ທີ 10 ກໍໄດ້ກ່າວໄວ້ຢ່າງຊັດເຈນເຊັ່ນດຽວກັນເນາະ ພີ່ນ້ອງ, ກ່ຽວຂ້ອງກັບເລື່ອງການວາງໂຕຂອງແມ່ໝ້າຍເນາະ ໃນການຮັບໃຊ້ພະເຈົ້າ. ດັ່ງນັ້ນ ຢູ່ໃນບົດທີ 5 ຂໍ້ 11 ເຖິງຂໍ້ທີ 12 ໃຫ້ຈົດຊື່ແມ່ໝ້າຍເຂົ້າໃນບັນຊີ ເພາະຈະເກີດມີຄວາມປາດຖະໜາ ເພິ່ນວ່າເນາະ ຢາກແຕ່ງງານໃໝ່ອີກເນາະ. ສະນັ້ນແມ່ໝ້າຍນີ້ ບາງເທື່ອແມ່ໝ້າຍເຖົ້າກໍແລ້ວໄປເນາະ, ແຕ່ບາງເທື່ອເປັນແມ່ໝ້າຍຍັງໜຸ່ມ ຢາກແຕ່ງງານໃໝ່ຈັ່ງຊີ້ເນາະ, ມີຄອບຄົວແລ້ວກໍໃຫ້ຄອບຄົວດູແລວ່າຜູ້ໃດເໝາະສົມ. ອັນນັ້ນຢູ່ໃນຄຣິສຕະຈັກ, ຜູ້ນຳຄຣິສຕະຈັກກໍຈະຕ້ອງເບິ່ງໂດຍອີງໃສ່ໃນຫຼັກການໃນພະຄຳພີເນາະ. ເພື່ອຫຍັງ? ເພື່ອໃຫ້ເປັນພະຍານຕໍ່ຄົນອື່ນໄດ້ເນາະ. ວ່າຜູ້ໃດສົມຄວນແລ້ວເນາະ ສ່ວນຜູ້ໃດນ້ອຍດອກ ແມ່ໝ້າຍເຖົ້າຊິໄປແຕ່ງງານໃໝ່ເນາະພີ່ນ້ອງ ອາດຈະມີຢູ່ ແຕ່ວ່າບໍ່ຫຼາຍເນາະ ສ່ວນຫຼາຍກໍຈະແມ່ໝ້າຍທີ່ຍັງໜຸ່ມເນາະ ຍັງຢູ່ໃນໄວທີ່ຕ້ອງການມີຄອບຄົວໃໝ່ ຢ່າງນີ້ເປັນຕົ້ນເນາະພີ່ນ້ອງ. ສະນັ້ນຂໍພະເຈົ້າໄດ້ຊ່ວຍ ເພິ່ນວ່າເພື່ອຫຍັງ? ເພິ່ນວ່າ ເພື່ອຈະບໍ່ລະເມີດຕໍ່ຫຼັກຄຳສອນຂອງອົງພະຜູ້ເປັນເຈົ້າ ເພື່ອຈະປະຕິບັດຕົວຕາມລະບຽບຕ່າງໆ. ຢູ່ໃນບົດທີ 5 ຂໍ້ 13 ເຖິງຂໍ້ທີ 15 ຢູ່ນີ້ວ່າຈັ່ງໃດ? ອີກປະການໜຶ່ງ ແມ່ໝ້າຍທີ່ອາຍຸຍັງນ້ອຍ ເພິ່ນວ່າ ຄວນເປັນຜູ້ທີ່ດຸໝັ່ນ ເຮັດວຽກຫາລ້ຽງຊີບ ແລະ ບໍ່ຄວນຄອງຄອຍແຕ່ໃຫ້ຄົນອື່ນສະໜັບສະໜູນ. ອັນນີ້ເພິ່ນກໍໄດ້ຢ້ຳອີກເປັນເທື່ອຕໍ່ໄປ ເທື່ອຕໍ່ມາເນາະພີ່ນ້ອງ ບອກວ່າຈຳເປັນຈະຕ້ອງ ຖ້າບໍ່ແຕ່ງງານກໍຕ້ອງໄດ້ເຮັດວຽກເຮັດງານເນາະ ເຖິງວ່າແຕ່ງກໍຕ້ອງໄດ້ດູແລຄອບຄົວ ເຮັດວຽກຄືກັນ. ຢູ່ໃນ 7 ເສັ້ນບຸນຊີ ບົດທີ 20 ຂໍ້ທີ 20 ພີ່ນ້ອງ ແລະ ຢູ່ໃນອົບພະຍົບບົດທີ 23 ຂໍ້ 21 ແລະກໍ 3 ໂຍຮັນ ຂໍ້ທີ 10 ກໍໄດ້ກ່າວໄວ້ຢ່າງຊັດເຈນ. ສະນັ້ນຊິມາເບິ່ງຢູ່ໃນບົດທີ 5 ຂໍ້ທີ 16 ເພິ່ນໄດ້ໃຫ້ເນັ້ນສອນເນາະ ໃຫ້ເຂົາສາມາດດູແລຕົວເອງ ແລະ ພວກຜູ້ຊາຍກໍເໝືອນເຊັ່ນດຽວກັນ ຕ້ອງເປັນຄົນທີ່ມີຄວາມຮັບຜິດຊອບຕໍ່ໜ້າທີ່ຕໍ່ຄອບຄົວເນາະ ແລະ ດູແລໃນງານຂອງພະເຈົ້າຢ່າງຈິງຈັງເຊັ່ນດຽວກັນເນາະ. ອັນນີ້ຄືສິ່ງທີ່ພະເຈົ້າຕ້ອງການ. ບັດນີ້ເຮົາຊິມາເບິ່ງຕອນຕໍ່ໄປພີ່ນ້ອງ ໃນປະການທີ 3 ປະການທີ 3 ບັດນີ້ກ່ຽວຂ້ອງກັບເລື່ອງບັນດາຜູ້ປົກຄອງ ຫຼື ກຸ່ມພວກຜູ້ປົກຄອງ ຜູ້ນຳຄຣິສຕະຈັກ. ຄຳວ່າຜູ້ປົກຄອງນີ້ໝາຍຄວາມວ່າເປັນຜູ້ດູແລ ເປັນຜູ້ລ້ຽງດູລູກແກະຂອງພະເຈົ້າ ບໍ່ພຽງແຕ່ບໍລິຫານຈັດການຢ່າງດຽວ. ສະນັ້ນເຮົາຊິເຫັນຢູ່ໃນຂໍ້ທີ 17 ເຖິງຂໍ້ທີ 25 ໃນບົດທີ 5 ນີ້. ດັ່ງນັ້ນນີ້ເຮົາຊິເຫັນວ່າຢູ່ທີ່ນີ້ ເພິ່ນບອກວ່າໃຫ້ພວກຜູ້ປົກຄອງເນາະ ຊຶ່ງໝາຍເຖິງຜູ້ທີ່ມີອາຍຸ ແລະ ເປັນຜູ້ນຳຄຣິສຕະຈັກ ເປັນຜູ້ປົກຄອງຄຣິສຕະຈັກ ຜູ້ໃດປາດຖະໜາເລື່ອງນີ້ເປັນຜູ້ທີ່ມີກຽດ. ສະນັ້ນໂດຍສະເພາະຜູ້ປົກຄອງທີ່ໄດ້ຮັບໃຊ້ຢູ່ໃນການເທດສະໜາສັ່ງສອນ. ສະນັ້ນເຮົາຊິເຫັນວ່າໃນຄຣິສຕະຈັກພີ່ນ້ອງ ບໍ່ວ່າຈະຢູ່ໃນສູນລວມຈັກຂະປະເສີດເຮົາໃນປະເທດລາວ ຫຼື ບ່ອນອື່ນໆ ຖ້າຫາກສິດຍາພິບານບໍ່ຢູ່ ຜູ້ປົກຄອງກໍຈະກ້າວຂຶ້ນມາເປັນຜູ້ດູແລຝ່າຍວິນຍານແທນທັນທີເນາະ ສາມາດເປັນຜູ້ເທດສະໜາສັ່ງສອນໄດ້. ສະນັ້ນຜູ້ປົກຄອງກໍຕ້ອງໄດ້ເອົາໃຈໃສ່ໃນເລື່ອງພະຄຳຂອງພະເຈົ້າ ໃຫ້ເຂົ້າໃຈຊີວິດຝ່າຍວິນຍານເຊັ່ນດຽວກັນ ບໍ່ພຽງແຕ່ໃສ່ໃຈໃນເລື່ອງການບໍລິຫານຈັດການຕ່າງໆ. ອັນນີ້ເປັນອັນໜຶ່ງທີ່ເຮົາຈະຕ້ອງໄດ້ພິຈາລະນາ. ແລະ ຢູ່ໃນຂໍ້ທີ 18 ບອກວ່າ ພະຄຳກ່າວໄວ້ວ່າ ຢ່າເອົາກະສອບສຸບໃສ່ປາກງົວ ໃນຂະນະທີ່ມັນຢຽບເຂົ້າ ແລະ ຄົນງານກໍສົມຄວນໄດ້ຮັບຄ່າຕອບແທນເນາະ. ໝາຍຄວາມວ່າຜູ້ຮັບໃຊ້ພະເຈົ້ານີ້ຄວນໄດ້ຮັບຄ່າຕອບແທນເນາະ ເປັນຜູ້ນຳຄຣິສຕະຈັກ ເປັນຜູ້ປະກາດຂ່າວປະເສີດ ເທດສະໜາສັ່ງສອນ. ສະນັ້ນຢູ່ໃນພະຄຳກິດຈະການບົດທີ 20 ຂໍ້ 17 ຫາ 38 ຢູ່ໃນ 1 ໂກລິນໂທບົດທີ 9 ຂໍ້ 9 ແລະ ລະບຽບເລວີບົດທີ 19 ຂໍ້ທີ 3 ກໍໄດ້ກ່າວໄວ້ເຊັ່ນດຽວກັນເນາະ ພີ່ນ້ອງ ກ່ຽວຂ້ອງກັບເລື່ອງນີ້. ແລະ ອາຈານໂປໂລຍັງໄດ້ກ່າວເຖິງໃນການເປັນຜູ້ກ່າວຖ້ອຍຄຳຂອງພະເຈົ້າ ໂດຍຜູ້ນຳໃນຄຣິສຕະຈັກເນາະ ຄົນໃດກໍແລ້ວແຕ່ ນອກຈາກຈະມີພະຍານສອງສາມຄົນຂຶ້ນໄປແລ້ວ ຜູ້ສອນຈະຕ້ອງເປັນຜູ້ທີ່ຮັບຜິດຊອບ ຈະຕ້ອງເຕືອນຜູ້ອື່ນ ເພື່ອໃຫ້ຄົນອື່ນນັ້ນດຳເນີນຊີວິດຖວາຍກຽດແກ່ພະເຈົ້າ ຢຳເກງພະເຈົ້າເຊັ່ນດຽວກັນ. ອັນນີ້ຄືໜ້າທີ່ຂອງຜູ້ປົກຄອງ. ດັ່ງນັ້ນໃນພະຄຳຂອງພະເຈົ້າ ມັດທາຍບົດ 18 ຂໍ້ 16 ໂຍຮັນບົດທີ 8 ຂໍ້ 17 ແລະ 2 ໂກລິນບົດທີ 13 ຂໍ້ທີ 1 ກໍໄດ້ກ່າວໄວ້. ອາຈານໂປໂລໄດ້ສັ່ງຕີໂມທຽວໃຫ້ຈະຕ້ອງເຮັດທຸກຢ່າງນີ້ມີລະບຽບເນາະ ບໍ່ເຫັນແກ່ໜ້າຜູ້ໃດ. ສະນັ້ນພີ່ນ້ອງ ໃນສັງຄົມປັດຈຸບັນນີ້ ລາງເທື່ອມັນກໍມີຄົນເຈົ້າຄົນຂ້ອຍເນາະ ຢູ່ໃນຄຣິສຕະຈັກຄືກັນ. ບາງເທື່ອເປັນພີ່ນ້ອງ ຄົນທີ່ມີອຳນາດ ຄົນທີ່ມີບົດບາດ ຄົນທີ່ຮູ້ຈັກກັບເຮົາເປັນພິເສດ ເຮົາລະເລີຍ ເຮັດຜິດກໍບໍ່ໄດ້ຕັກໄດ້ເຕືອນເນາະ ພີ່ນ້ອງ ບໍ່ໄດ້ເວົ້າ. ແຕ່ວ່າລາງເທື່ອຄົນອື່ນເປັນຫຍັງພີ່ນ້ອງ ກໍບໍ່ໄດ້ຜິດປານໃດ ແຕ່ວ່າມັນເປັນຄົນທີ່ເຮົາບໍ່ມັກ ແລ້ວກັບເຮົາໄປໃຊ້ລະບຽບເຂົາ ຫຼື ຕັກເຕືອນຢ່າງແຮງ ອັນນັ້ນກໍບໍ່ເໝາະສົມເນາະ. ດັ່ງນັ້ນເພິ່ນບໍ່ຟ້າວໃຫ້ວາງມື ຫຼື ເຈີມຜູ້ໃດ ຈະຕ້ອງເບິ່ງຊີວິດສາກ່ອນເນາະ ໃນການ ເພື່ອຫຍັງພີ່ນ້ອງ? ເພື່ອຊີວິດຂອງເຂົາຈະເໝາະສົມ ເປັນຜູ້ທີ່ຮັກສາຊີວິດໃນທາງບໍລິສຸດ. ຢູ່ໃນມາລາໂກບົດທີ 8 ຂໍ້ທີ 38, ລູກາບົດ 9 ຂໍ້ 26 ແລະ 2 ຕີໂມທຽວບົດທີ 1 ຂໍ້ທີ 6 ພີ່ນ້ອງ. ສະນັ້ນເຮົາຊິມາເບິ່ງຕອນຕໍ່ໄປວ່າ ເນື່ອງຈາກວ່າ ພີ່ນ້ອງທີ່ຮັກ ເນື່ອງຈາກວ່າຜູ້ຮັບໃຊ້ພະເຈົ້ານີ້ ໂດຍສະເພາະເນາະ ໂປໂລໄດ້ເນັ້ນເນາະ ໃຫ້ຄົນເຫຼົ່ານີ້ນີ້ ມີຂໍ້ຕິຕຽນເລັກນ້ອຍ ບໍ່ແມ່ນຫຼາຍເນາະ ບໍ່ແມ່ນຫຼາຍ. ສະນັ້ນຂໍພະເຈົ້າຊ່ວຍພີ່ນ້ອງທັງຫຼາຍເນາະ ຂໍເຈົ້າຊ່ວຍຂ້ານ້ອຍ ແລະ ທ່ານທັງຫຼາຍ. ເພາະວ່າຫຍັງພີ່ນ້ອງ? ໃນຍຸກສຸດທ້າຍນີ້ ບາງຢ່າງ ຫຼາຍເທື່ອ ຖ້າຊີວິດບໍ່ໄດ້ເໝາະສົມນະ ບາງຄົນກໍຈະຂຶ້ນມາເປັນຜູ້ນຳ ແຕ່ວ່າການເປັນຜູ້ນຳເປັນສິ່ງທີ່ດີ ສະນັ້ນຄວນທີ່ຈະໃຫ້ຊີວິດທີ່ເໝາະສົມ. ສະນັ້ນ ເຮົາຊິມາເບິ່ງຕອນຕໍ່ໄປພີ່ນ້ອງ ກຸ່ມທາດ ແລະ ນາຍ ຢູ່ໃນບົດທີ 6 ຂໍ້ທີ 1 ເຖິງຂໍ້ທີ 2 ພະເຈົ້າໄດ້ສອນໄວ້ຢ່າງໃດຢູ່ໃນທີ່ນີ້? ເພິ່ນວ່າ ຝ່າຍຜູ້ເປັນທາດນັ້ນຈະຕ້ອງນັບຖືນາຍຂອງຕົນ ເປັນຜູ້ທີ່ສົມຄວນໄດ້ຮັບກຽດ. ຖ້າເປັນຄຣິສຕຽນແລ້ວພີ່ນ້ອງ ເຮົາຍິ່ງຮັບໃຊ້ໃຫ້ດີ ໃຫ້ກຽດນາຍຂອງເຮົາ ເຮັດທຸກຢ່າງເພື່ອໃຫ້ຖວາຍກຽດແກ່ອົງຜູ້ເປັນເຈົ້າ. ນາຍກໍຕ້ອງຮັກລູກນ້ອງເໝືອນກັນ ບໍ່ແມ່ນວ່າ ໂອ້ ເຮົາມາເປັນຄຣິສຕຽນ ລູກນ້ອງເຮົາ ເຮົາຢາກດ່າ ເຮົາຢາກຂົ່ມເຫງ ຢາກເຮັດແນວບໍ່ດີໃຫ້ເຂົາ ອັນນັ້ນກໍບໍ່ເໝາະສົມໃນຖານະທີ່ເຮົາເປັນຜູ້ປົກຄອງ ຜູ້ນຳຄຣິສຕະຈັກ ຜູ້ຮັບໃຊ້ພະເຈົ້າ. ສະນັ້ນ 1 ໂກລິນໂທ ບົດທີ 7 ຂໍ້ທີ 20 ຫາ 24 ເອເຟໂຊ ບົດທີ 6 ຂໍ້ທີ 5 ກໍໄດ້ກ່າວໄວ້ເຊັ່ນດຽວກັນພີ່ນ້ອງ. ແລະ ອັນທີສີ່ ເຮົາຊິມາເບິ່ງວ່າອັນຕະລາຍຂອງຄຳສອນປອມເນາະ ທີ່ເຮົາທັງຫຼາຍຈະຕ້ອງໄດ້ມີການລະມັດລະວັງຂອງຜູ້ສອນປອມ ທີ່ເຮົາຈະຕ້ອງໄດ້ປະເຊີນ. ບົດທີ 6 ຂໍ້ທີ 3 ບອກວ່າ ຜູ້ໃດກໍຕາມທີ່ສອນຜິດໄປຈາກພະຄຳອັນມີຫຼັກຂອງພະເຈົ້າ ໝາຍຄວາມຜິດຈາກຫຼັກຄຳສອນໃນພະຄຳພີພີ່ນ້ອງ ເຮົາຈະຕ້ອງມີການຫຍັງພີ່ນ້ອງ? ຕັກເຕືອນເຂົາເຈົ້າ ເຮົາຈະຕ້ອງມີການລະງັບເນາະ ບໍ່ໃຫ້ສອນ. ສະນັ້ນພີ່ນ້ອງ ຄົນເຫຼົ່ານັ້ນເປັນຄົນທີ່ອວດຕົວ ບໍ່ຮູ້ສິ່ງໃດເລີຍ ມົ້ວສຸມ ແລະ ມັກວິວາດຜິດຖຽງກັນ. ເຂົາຄິດວ່າເຂົາເປັນຜູ້ຮູ້ທຸກຢ່າງ ແຕ່ຈິງບໍ່ແມ່ນເນາະພີ່ນ້ອງ. ຖ້າອັນໃດທີ່ມັນບໍ່ສອດຄ່ອງກັບພະຄຳ ເຮົາກໍຈຳເປັນຈະຕ້ອງໄດ້ຕັກເຕືອນ ແລະ ບອກສອນຄົນເຫຼົ່ານັ້ນ. ສະນັ້ນ ຢູ່ໃນພະຄຳຂອງພະເຈົ້າ ມັດທາຍ ບົດທີ 7 ຂໍ້ທີ 13 ຫາຂໍ້ທີ 23, ລູກາ ບົດ 8 ຂໍ້ 5 ຂໍ້ 12 ແລະ 2 ຕີໂມທຽວ ບົດ 3 ຂໍ້ 8 ກໍໄດ້ກ່າວໄວ້ຢ່າງຊັດເຈນ. ຢູ່ໃນນີ້ບອກວ່າ ການນັບຖືພະເຈົ້າຢ່າງຖືກຕ້ອງນັ້ນ ມີປະໂຫຍດເນາະພີ່ນ້ອງ ທຸກຢ່າງ. ດັ່ງນັ້ນ ຢູ່ໃນບົດ 6 ຂໍ້ທີ 7 ຫາຂໍ້ທີ 8 ນີ້ ສອນບໍ່ໃຫ້ເຮົາຍຶດຕິດເນາະ ກັບສິ່ງທີ່ບໍ່ຖືກຕ້ອງ. ສະນັ້ນ ໃຫ້ເຮົາທີ່ຈະຮູ້ຈັກເນາະ ກ່ຽວກັບເລື່ອງທີ່ຖືກຕ້ອງ ໂດຍສະເພາະແມ້ແຕ່ເລື່ອງກິນເລື່ອງຢູ່ ເລື່ອງການນຸ່ງການຖື ກໍໃຫ້ຖວາຍກຽດແກ່ອົງພະຜູ້ເປັນເຈົ້າ. ສະນັ້ນ ຢາກໃຫ້ເຮົາທັງຫຼາຍບໍ່ໃຫ້ຍຶດຕິດອີກກັບວັດຖຸສິ່ງຂອງ ຄວາມລ່ຳລວຍໃນໂລກນີ້ເນາະ ເງິນຄຳຕ່າງໆ ເພາະພະຄຳພີວ່າ ການຮັກເງິນທອງເປັນເຄົ້າມູນຂອງຄວາມຊົ່ວ. ເຮົາມີເງິນໄດ້ເນາະ ຄຣິສຕຽນ ເຮົາຕ້ອງການເງິນໄດ້ ແຕ່ວ່າມີເງິນມາເພື່ອຫຍັງ? ເພື່ອໃຊ້ໃນຄອບຄົວ, ມີເງິນມາເພື່ອພັດທະນາ, ມີເງິນມາເພື່ອໃຊ້ໃນງານຂອງພະເຈົ້າ, ເພື່ອຊ່ອຍເຫຼືອສັງຄົມ, ບໍ່ແມ່ນມີມາເພື່ອເກັບຮັກສາໄວ້ ຈົນບໍ່ໃຊ້ບໍ່ຈ່າຍ. ແນ່ນອນ ເຮົາກໍຕ້ອງມີການແບ່ງໄວ້ ແຕ່ເຮົາກໍຕ້ອງແບ່ງໃຫ້ພະເຈົ້າ, ໃຫ້ຄົນອື່ນແບ່ງໃຊ້ເນາະພີ່ນ້ອງ. ບໍ່ດັ່ງນັ້ນ ຄັນເຮົາເປັນຜູ້ນຳຄຣິສຕະຈັກນີ້ ຄັນເຮົາຮັກເງິນຮັກຄຳນະ ບໍ່ພຽງແຕ່ເຮົາຊິໄປໂລບເອົາເງິນລວມ, ໄປເອົາເງິນຜູ້ອື່ນ, ລາງເທື່ອເງິນລວມສະເໜີມາ ເຮົາກໍບໍ່ຜ່ານພີ່ນ້ອງ. ໃນຖານະເຮົາເປັນຜູ້ປົກຄອງ ບໍ່ເຊັນໃຫ້ເປັນສິດຍາພິບານເນາະ. ສະນັ້ນ ກໍຂໍພະເຈົ້າຊ່ວຍເຮົາທັງຫຼາຍເນາະ. ພະຄຳພີບອກວ່າ ຖ້າເຮົາເປັນຢ່າງນັ້ນ ກໍຈະເຮັດງານຂອງພະເຈົ້ານີ້ໄປບໍ່ດີເນາະພີ່ນ້ອງ, ບໍ່ຈະເລີນຮຸ່ງເຮືອງ. ສະນັ້ນ 2 ຕີໂມທຽວ ບົດທີ 2 ຂໍ້ 17 18, ລູກາ ບົດ 8 ຂໍ້ 14 ກໍໄດ້ສອນໄວ້ເຊັ່ນດຽວກັນ. ດັ່ງນັ້ນ ສະຫຼຸບໄດ້ວ່າພີ່ນ້ອງ ບົດຮຽນສຳລັບເຮົາທີໜຶ່ງ ຜູ້ນຳນັ້ນຕ້ອງມີຄວາມເຂົ້າໃຈພະຄຳຂອງພະເຈົ້າຢ່າງຖືກຕ້ອງເປັນຫຼັກ. ຜູ້ນຳຕ້ອງຮູ້ຈັກຈັດການກັບບັນຫາຕ່າງໆ ກັບກຸ່ມຄົນຕ່າງໆ ແລະ ຜູ້ນຳນັ້ນຈະຕ້ອງຮູ້ຈັກຫຼັກຄຳສອນທີ່ຖືກຕ້ອງ ແລະ ກ້າຕັກເຕືອນເນາະ. ບໍ່ຍຶດຕິດຢູ່ກັບວັດຖຸເງິນທອງ ແຕ່ຍຶດຕິດຢູ່ກັບນ້ຳພະໄທຂອງພະເຈົ້າ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນພີ່ນ້ອງ. ພະເຈົ້າບິດາຜູ້ລ່ວງໂມທະນາ ຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະອົງທີ່ມາເຖິງຊີວິດຂອງຂ້ານ້ອຍ ແລະ ພີ່ນ້ອງທັງຫຼາຍ. ຂໍພະເຈົ້າອວຍພອນໃຫ້ຖ້ອຍຄຳຂອງພະອົງໄດ້ເກີດຜົນໃນຊີວິດຂອງຂ້ານ້ອຍ ແລະ ພີ່ນ້ອງທຸກໆທ່ານທີ່ໄດ້ຍິນໄດ້ຟັງ ໃນພະນາມພະເຢຊູຄຣິດເຈົ້າ. ອາແມນ ອາແມນ. ພະເຈົ້າອວຍພອນພີ່ນ້ອງທຸກທ່ານ. ພະເຈົ້າອວຍພອນ.